ລູກນ້ອຍກະພໍໄດ້ຕໍ່ແນວ ຢອກລູກແລ້ວຊິຢອກແມ່ມານຳ ຢອກລູກແລ້ວຊິຝາກແມ່ມານຳ ໂອ້ ສຳລານຫົວໃຈ ຮັກບໍ່ໄດ້ເພມາ ຮັກບໍ່ໄດ້ນໍເພມາ. ຕອນນີ້ນ້ອງຂໍອະນຸຍາດກ່ອນໄດ້ບໍ່? ພໍດີໝູ່ນ້ອງກຳລັງຕິດພາລະກິດ ອ້າຍເຫັນ ຄັນວ່າ ອັນນີ້ເສື້ອເຈົ້າເດ້ ແມ່ນ ໃນເສື້ອເຈົ້າ ເຈົ້າ ໂດຍ ລະເຮັດດີເອື້ອຍບາດໜຶ່ງ ພໍໄດ້ໂດ່ງໄດ້ດັງນຳເຂົາ ໃນເສື້ອນາງ ບໍ່ຖ່າຍ ຖ່າຍໂລດອ້າຍ ລາວຍັງຖ່າຍວິດີໂອ ເຮົາກໍຖ່າຍວິດີໂອ ເຈົ້າກໍບໍ່ຕ້ອງໄດ້ ເຈົ້າກໍຖ່າຍວິດີໂອ ໂອ້ຍ ອ້າຍເຮັດອັນນີ້ ອ້າຍເຮັດບໍ່ຖືກໃດ໋ ຄັນມີຫຍັງກະໃຫ້ໝວດເຮົາແລ້ວພາລະກິດ ໝວດເຮົາກ່ອນ ໝວດເຮົາກະໄປ ອ້າຍນີ້ຮູ້ສຶກວ່າກິນເບຍມາແມ່ນບໍ່ນີ້ ໄດ້ຍິນເບຍຫຶ່ງໆນີ້ ບໍ່ໄດ້ ອັນນີ້ມັນນ້ອງຂ້ອຍ ເຈົ້າຊິເຮັດອີ່ຫຍັງ ເຈົ້າກໍຕ້ອງຢູ່ໃນຂອບໃນເຂດ ເຈົ້າກໍຕ້ອງຢູ່ໃນຂອບໃນເຂດ ຢູ່ດີໆຊິມາເອົາຄົນຂ້ອຍໄປ ຂ້ອຍບໍ່ຈັກວ່າດ້ວຍເຫດຜົນອີ່ຫຍັງ ມັນເຫດຜົນຫຍັງແຫຼະ ຊຸມເຈົ້າຊິມາເຮັດແບບນີ້ ຂ້ອຍຂໍຄວາມຊີ້ແຈງຈາກອ້າຍນ້ອງພໍ່ແມ່ປະຊາຊົນໜ້ອຍໜຶ່ງ ອ້າວ ບໍ່ເຮັດແບບນີ້ແມ່ອ້າຍ ເຈົ້າມີສິດຫຍັງມາດຶງຂ້ອຍ ມາດຶງຂ້ອຍ ເຈົ້າມີສິດຫຍັງ ບໍ່ເອົາເດີ ບໍ່ເອົາເດີ ມີຫຍັງເຮັດແບບນີ້ ອ້າຍເຮັດບໍ່ຖືກເດີ ສາມ ບໍ່ໄປ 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 ຄັນບໍ່ພໍໃຈໃຫ້ໃສ່ ເຮົາກໍແກ້ ແຕ່ເຮັດແບບນີ້ມັນບໍ່ຖືກ ບໍ່ ນີ້ເຂົ້າໄປກ່ອນນະ ເຂົ້າໄປກ່ອນ ເພາະວ່າວຽກເຮົາຍັງບໍ່ແລ້ວ ບໍ່ ວຽກເຮົາຍັງບໍ່ແລ້ວ ບໍ່ ເຮັດແບບນີ້ບໍ່ຖືກ ມີຫຍັງກໍຕ້ອງໃຫ້ມັນແລ້ວງານນີ້ກ່ອນ ເຮົາຍັງເຮັດວຽກຢູ່ ລາວບອກບໍ່ຖ່າຍເດີ ເຮັດຈັ່ງຊີ້ນະ ເຈົ້າກໍຄື ໄປຖ່າຍບໍ່ຈັບໄດ້ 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 ຂ້ອຍຢາກຖາມເຫດຜົນ ວຽກເຈົ້າໜ້າທີ່ເພິ່ນ ວຽກເຈົ້າໜ້າທີ່ ເຮົາຂໍໃຫ້ແລ້ວງານນີ້ກ່ອນ ໄປກ່ອນ ແບບນີ້ມັນບໍ່ຖືກ ອັນນີ້ອ້າຍມາດຶງໆໆໄປ ດຶງໄປເຮັດຫຍັງ ລູກເຮົາເຮັດຫຍັງ ເອົາໄປເຮັດຫຍັງ ຈະໄດ້ເສື້ອເຮົາກໍແກ້ໃຫ້ ແຕ່ຊິມາດຶງລູກເຮົາໄປ ອ້າຍເອົາຫຍັງມາດຶງ ມີໄມ້ມີຫຍັງມາບໍ່ ອ້າຍເບິ່ງແດ່ ຕາພໍ່ແມ່ປະຊາຊົນເຕັມຢູ່ນີ້ ອ້າຍເບິ່ງແດ່ ເຊີນກັນແປັບໜຶ່ງ ເຈົ້າກໍເບິ່ງແດ່ ອ້າຍ ເສື້ອ ເອົາເສື້ອໄປ ໝູ່ນ້ອງແລ້ວ ໝູ່ນ້ອງກໍໄປ ເຈົ້າເບິ່ງແດ່ ອ້າຍບໍ່ອາຍບໍ່ ຕາພໍ່ແມ່ປະຊາຊົນເຕັມຢູ່ ເຈົ້າກໍເບິ່ງແດ່ ແມ່ນບໍ່ ຂ້ອຍຊິໄປ ແຕ່ຂ້ອຍຂໍແລ້ວງານນີ້ກ່ອນ ອ້າຍເຮັດແບບນີ້ບໍ່ຖືກ ຢູ່ດີໆມາໄປ ອ້າຍກໍຕ້ອງມີສາເຫດ ລູກເຮົາສູບຢາບ້າ ຄ້າຢາອີບໍ່ ເຮັດຜິດກົດໝາຍບ່ອນໃດ ຕ້ອງເວົ້າຢູ່ໃນກົດໝາຍ ອ້າວ ໄປໄດ້ ໄປໃສ ໄປບໍ່ໄດ້ ບໍ່ໄປ ດຽວນີ້ມັນບໍ່ແມ່ນເວລາ ອ້າຍເຮັດອັນນີ້ມັນຕ້ອງຢູ່ໃນຂອບເຂດ ເຊີນໄປດ້ວຍເຫດຜົນຫຍັງ ອ້າຍຕ້ອງມີເຫດຜົນ ໄປຫ້ອງການຊື່ໆ ບໍ່ໄດ້ຈັບ ແລ້ວຊິມາລັອກແຂນລູກເຮົາອີ່ຫຍັງ ເຮົາບອກແປັບໜຶ່ງ ເຮົາກຳລັງເຮັດງານຢູ່ 7 ໂມງ 8 ໂມງ ໄປນີ້ ນີ້ແຫຼະນີ້ ຊຸມເຮົາເຮັດແລ້ວວຽກກ່ອນອ້າຍ ຊຸມເຮົາກຳລັງເຮັດວຽກ ຊຸມເຈົ້າກໍໄປເຮັດ ກໍເອົານີ້ໄປແຕ່ງກັນ ໄປເຮັດຫຍັງ ລູກຂ້ອຍຜິດຫຍັງ ເຈົ້າຢາກໄດ້ເສື້ອກໍມາຖອດໃຫ້ນີ້ ອ້າວ ຊິມາບອກວ່າຊິໄປ ຊິໄປ ໄປ ອ້າຍຊິມາຫາເລື່ອງເຮົາແບບນີ້ ນັ້ນແຫຼະ ອ້າຍຕ້ອງມີເຫດມີຜົນໄດ໋ ອ້າຍຊິຢູ່ດີໆມາຢາກຫຼອກລ່ອຢາກມາເອົາເຮົາແບບນີ້ບໍ່ໄດ້ ອ້າຍເບິ່ງແດ່ ຕາພໍ່ແມ່ປະຊາຊົນຢູ່ນີ້ ອ້າຍບໍ່ເກງໃຈແດ່ບໍ່ ຄວາມຖືກຕ້ອງຢູ່ໃສ ເຮົາຖາມແດ່ ອ້າຍເປັນເຈົ້າໜ້າທີ່ລັດ ເຮົາຕ້ອງເຮັດຕາມກົດລະບຽບແດ່ ເຮົາຜິດຫຍັງອ້າຍກໍແຈ້ງ ຊຸມເຮົາຫຼິ້ນເບ້ຍເຈັບໄພ້ບໍ່ ສູບຢາບ້າຄ້າຢາອີບໍ່ ຖາມແດ່ ຫັ້ນແຫຼະ ໄປແບບໃດນີ້ ລົບກັນນະ ລູກໄປບໍ່ກ່ຽວ ໄປບໍ່ໄດ້ ມີຄວາມໂຫດ ເຮົາຕ້ອງຢຸດໄວ້ຢູ່ນີ້ ເພາະວ່າມັນມີບັນຫາເລື່ອງສະຖານທີ່ ເຈົ້າ ເຊິ່ງເພິ່ນກຳລັງຊິມາງັບໄຟ ອັນນີ້ຄືຄວາມຈິງ ແລ້ວເມື່ອວານຄືວົງໜຶ່ງ 25 ລ້ານ ແຕ່ຂ້ອຍມາຫຼິ້ນຢູ່ນີ້ຟຣີ ຖ້າຢູ່ໜ້າເຕັມວົງຄື 40 ລ້ານ ຂ້ອຍມີເຄີຍໄປຫຼິ້ນເພີໆ ຟັງຟຣີ ເບິ່ງຟຣີ ແຕ່ຢູ່ນີ້ຄືບ່ອນທຳອິດທີ່ຂ້ອຍຫຼິ້ນຟຣີ ແລ້ວຂ້ອຍບໍ່ໄດ້ອຶດງານພ້ອມ ເຊິ່ງຂ້ອຍເສຍຄວາມຮູ້ສຶກໃນຈຸດນີ້ແຮງ ຂອບໃຈ. ຢຸດປິດວົງ ສະປອນເຊີກະມີໄດ້ບໍ່ ມີໄດ້ປະມູນ ມີຂາຍ ເຮົາຈະເອົາເງິນເຮົາເອງໄປຊ່ອຍຕໍ່ເຕີມໂຮງຮຽນໃຫ້ນ້ອງໆ. ການເຮັດເພື່ອສັງຄົມມັນກະມີອຸປະສັກໜ້ອຍໜຶ່ງ ບໍ່ເປັນຫຍັງ ສູ້ຕໍ່ໄປ. ລືມອັນໜຶ່ງ ລືມຂໍໂທດນ້ອງໆ ອ້າຍໆ ໝູ່ເພື່ອນສິນລະປິນອີກຫຼາຍຄົນທີ່ຍັງບໍ່ທັນໄດ້ຂຶ້ນມາໂຮມກັບໄທເຮົາ ເຊິ່ງງານມັນຕ້ອງຢຸດລົງກ່ອນ ມັນມີເດີນໄປຈົນສຸດທາງທີ່ເຮົາວາງໄວ້. ກໍຫວັງວ່າໂອກາດໜ້າເຮົາຊິໄດ້ມີໂອກາດໄດ້ໂຮມງານກິດຈະກຳດີໆ ໃນສະຖານທີ່ ຫຼື ໃນຂົງເຂດທີ່ຜູ້ຄົນມີຄວາມຄິດດີກວ່ານີ້.